ພາສາຍໍ້ເປັນພາສາທ້ອງຖິ່ນຖິ່ນໜຶ່ງຂອງເມືອງສະກົນນະຄອນເດ້ ຮັກສາໄວ້ເດ້ ພາສາຍໍ້. ເອກະລັກອັນໜຶ່ງຂອງສະກົນນະຄອນກໍແມ່ນພາສາຍໍ້ສະກົນນະຄອນນີ້ລະເບີ. ເປີດຕິບເຂົ້າເວົ້າພະຍາ ຟັງພາສາຍໍ້ເມືອງສະກົນນະຄອນໄດ໋. ເອົາດີມາກ ຮັກແພງແບ່ງປັນກັນ ບໍ່ໃຫ້ປະປົງຫຼົງລືມກັນ ຕາມຮອຍປູ່ຍ່າພະຍາເກົ່າອີສານ. ໄອ້ສຽງນ້ອຍຫ້າງໆ ເພິ່ນເວົ້າວ່າ ມື້ວັນສິນໃຫຍ່ ຄືສິນຫ້າ ພາວະນາສະມາທິແທ້ ທ່ຽວທາງເວີ້ງ ເຫິງມາມັນຊິຄ່ຳ ຢ່າມົວກິນໝາກຫວ່າ ມັນຊິຊ້າຄ່ຳທາງຫັ້ນນາ. ຢ່າໄປເຮັດທົ່ວທີບ ເອົາຖືສິນພາວະນາໄປ ເອົາຈົບເຈື່ອເດ້ ມັນຊິຊ້າຄ່ຳທາງເດ້ ເດີນທາງເດ້ ທາງໄກ ທ່ຽວທາງເວີ້ງ ເຫິງມາມັນຊິຄ່ຳ ຢ່າມົວກິນໝາກຫວ່າ ມັນຊິຊ້າຄ່ຳທາງ. ທ່ຽວທາງເວີ້ງໃຫ້ຖືທິງບັ້ງໃຫຍ່ ເຂົ້າຮົ່ມບົກຍັງຊິໄດ້ຊ່ວຍໜ້າ ເຂົ້າຮົ່ມໝາກຫວ່າຍັງຊິໄດ້ຊ່ວຍຄີງ. ອັນນີ້ປິດສະໜາພະຍາ ແມ່ນວ່າເຮັດກິນ ເຮັດວຽກງານ ມົວເຮັດກິນຢ່າລືມສ້າງຫົນທາງທຳມະເດີ. ອົງໂຄດົມຕັດໄວ້ ທາງໃຈນີ້ຢ່າຫ້າງທຳ ທາງທຳມະດີໃຫ້ເຮັດໄວ້ ພໍໄດ້ໄຕ່ຜົນບຸນ ເກັບເອົາເປັນຕົ້ນທຶນ ບັດຍາມມໍລະນາມ້ຽນ ໃຫ້ຮູ້ພຽນພາວະນາໄວ້ ຈິດໃຈຊິໃສຮຸ້ງ ທຳມະສິ່ງສູງ ຊ່ອຍສ້າງຫົນທາງກ້າວຜ່ານອະບາຍ. ແມ່ຍິງຫຼືຜູ້ຊາຍກະລ້ວນ ຢ່າສຸມ້ວນແຕ່ທາງເສຍ ຢ່າສຸເໜືອສິນທຳ ຮູ້ນ້ອມນຳເອົາມາໃຊ້ ໃຫ້ມີໃຈເຫຼື້ອມ ໃສເຫຼື້ອມ ໃຫ້ຄຳເພິ່ນສອນສັ່ງ ສະຕິຕັ້ງເຕືອນຕົນໄວ້ ໄປໃສຫັ້ນຊິຮຸ່ງເຮືອງ ພາລູກຫຼານພ້າວເຕີມຕໍ່ ເຕີມຕໍ່ໃນທາງດີ ໄປໃສກໍມີຄົນນັບຖື ຍ້ອນວ່າສິນນຳຄຸ້ມ ເຕືອນກັນທັງໝູ່ໜຸ່ມຜູ້ສາວ ສັງຂານເຮົາມັນບໍ່ທ່ຽງເດີ ນັບມື້ຍ່ຽງໄປໜ້າ ໄວເຖົ້າລ້າຊິບໍ່ໄຫວເດ້. ຢ່າສຸໄລລືມຖິ້ມຄອງທຳມະໃຫ້ຈື່ ໃຫ້ຍຶດຖືເອົາໄວ້ໃນທຳມະຫັ້ນ ເພິ່ນວ່າດີແທ້ເດີພີ່ນ້ອງເອີຍ. ນີ້ລະເບີ ໄປ ຕື່ນດຶກລຸກເຊົ້າ ຕື່ນດຶກໄດ້ວຽກຫຼາຍ ຕື່ນສາຍໄດ້ວຽກໜ້ອຍ ໃສ່ບາດໃສ່ພົກໄປ ສາຍມາກໍໄປຈັງຫັນ ໄປເພນກໍດີ ຜູ້ທີ່ນັບຖືພຸດທະສາສະໜາ ຜູ້ທີ່ນັບຖືສາສະໜາຄຣິດກໍໄປໂບດວິຫານຂອງທ່ານ ໄປມິດຊາ. ເອົາດີມາກຄັບ ພີ່ນ້ອງທີ່ເຄົາລົບຮັກຮັກແພງ ຟັງໄດ້ແນວໃດກໍໄດ້ ເປັນພີ່ເປັນນ້ອງດຽວ.